ເຈົ້ານີ້ກໍເອົາແທ້ເອົາວ່າເນາະ ກັບແຕ່ງໜ້າທາປາກຂຽນຄິ້ວນີ້. ເອີ ຜູ້ຍ່າຜູ້ຍິງກໍມີແຕ່ງແດ່ຫັ້ນແຫຼະເນາະ ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ. ໂອ້ຍ ເວົ້າແລ້ວວ່າໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ. ຂ້ອຍເຫັນເຈົ້າແຕ່ງມາຈັ່ງຊີ້ນີ້ຄູ່ມື້ຄູ່ມື້ ແຕ່ຢູ່ນຳກັນມານີ້ ຂ້ອຍບໍ່ເຫັນວ່າເຈົ້າຊິງາມຂຶ້ນ ໜ້າຕາກໍຍັງຄືເກົ່າ. ເຈົ້າຢ່າສູ່ເວົ້ານະຈ້ອຍ ເຈົ້າກໍຄືກັນຫັ້ນແຫຼ້ວ. ຊິຄືກັນອີ່ສັງ? ຂ້ອຍບໍ່ໄດ້ແມ່ນຊິມັກແຕ່ງໜ້າແຕ່ງຕາຄືເຈົ້າ. ກໍຄືຫັ້ນແຫຼະ ເຈົ້າຫັ້ນເວົ້າໃຫ້ແຕ່ຂ້ອຍວ່າຂ້ອຍແຕ່ງໜ້າແຕ່ງຕາ ບັດເຈົ້າຫັ້ນເດ ເຈົ້າເບິ່ງໜັງໂປ້ຫັ້ນ ເຈົ້າເບິ່ງແລ້ວເຈົ້າກໍວິຈານເຂົາ ວ່າເຂົາເຮັດທ່ານັ້ນທ່ານີ້ ເຮັດຮ້ອຍທ່າພັນທ່າ. ແລ້ວມັນເປັນຫຍັງລະ? ກໍເປັນຫັ້ນແຫຼະ ເຈົ້າເບິ່ງໜັງໂປ້ຫັ້ນນະ ເບິ່ງແທ້ເບິ່ງວ່າ ເບິ່ງຮ້ອຍທ່າພັນທ່າ ບັດຢູ່ກັບເມຍກໍທ່າດຽວໝົດປີສີສະ ຊ້ຳບໍ່ໜຳ ເປັນເດືອນກໍບໍ່ໄດ້ເທື່ອໜຶ່ງ ບໍ່ສົມວ່າເພິ່ນຫ້າວກັບໜັງໂປ້ຫັ້ນນະ ປະໃຫ້ຂ້ອຍຫິວຂ້ອຍຮອດຢູ່. ຫ້ວຍ ແນວນັ້ນບໍ? ເອີ ເບິ່ງຫຼາຍໆ ໜັງໂປ້ຫັ້ນ ເບິ່ງແລ້ວນຳເອົາມາໃຊ້ແດ່.